ແມ່ນ. ຈັ່ງໃດ ຄົນຄຸຍມາຢູ່ບໍ່ມື້ນີ້? ບໍ່ມາ ມາກະມາ. ເພິ່ນເຮັດຫຍັງຕອນນີ້? ເພິ່ນຕັດຟືນຖ້າບໍ່? ໄປສົ່ງງວດລົດເພິ່ນລະວ່າ. ສົ່ງງວດລົດ ເຖິງແລ້ວໄດ້ 4-5 ເດືອນແລ້ວ. ໂອ້ ອັນເວັບໄທທີ່ຂີ່ມານີ້ບໍ່? ໂອ້ ງວດໜຶ່ງເທົ່າໃດຫະ? ລ້ານປາຍ. ລ້ານປາຍ. ລ້ານ 5 ຫຼັກ 50 ພັນ. ຮູ້ຈັກກັນນີ້ເຫິງເຕີບແລ້ວບໍ່ ກັບຄົນຄຸຍນີ້ຫະ? ແຕ່ປີແລ້ວ. ໂອ້ ສະແດງວ່າດາວແຕ່ປີແລ້ວນີ້ເນາະ. ໂອ້ ເຮັດຖ່ານໂຕໄດ້ໄມ້ໃຫຍ່ລະແມ່ນເພິ່ນຕັດເນາະ ເພິ່ນໄປຈ່າຍຄ່າງວດລົດ. ຟັງໄດ້ພີ່ນ້ອງເອີຍເນາະ ບໍ່ໄດ້ແມ່ນຜູ້ບ່າວໄດ໋ເນາະ. ບໍ່ແມ່ນຜູ້ບ່າວ ໃຫ້ເປັນຄົນຄຸຍເນາະ. ປ່ຽນຈາກຄົນຄຸຍເນາະ ເປັນຄົນຮູ້ໃຈບໍ່ໄດ້ບໍ່? ບໍ່. ບໍ່ ກໍຖືວ່າຄຸຍກັນໄປກ່ອນເນາະ. ຫຼືວ່າເຂົາກໍມີຄອບມີຄົວ ລູກລາວກໍມີບໍ່? ກໍມີຫັ້ນແຫຼະ. ໂອ້ ແຕ່ຍັງບໍ່ທັນວ່າຕົກລົງອີ່ຫຍັງກັນເນາະ. ມີແຕ່ວ່າຊ່ວງນີ້ຫັ້ນຫາເງິນ ຫາເງິນ ອັນ ຕັ້ງຖ້າໄດ້ເງິນກໍຄືແບ່ງກັນ. ເອົາຜົວກໍຄິດຄັກໆເດີແມ່ທອງເດີ. ໂດຍ ຄິດຄັກໆ ແລ້ວລູກກໍໃຫຍ່ແຫຼະ. ຊີວິດຕອນນີ້ກະສະບາຍແລ້ວເນາະ ລູກໃຫຍ່ເນາະ. ແມ່ນ. ແຕ່ກີ້ເຮົາເຫັນເຈົ້າຕັ້ງແຕ່ລູກນ້ອຍໆພຸ້ນເນາະ ລູກ ໂດຍ ໂອ້ ຫຍາບໆ ພຸ້ນ ຄືເຈົ້າເຫັນແຫຼະແມ່ທອງເອີຍ ລູກຫຼາຍແລ້ວກະ ການໄປການມາເຮົາກໍລຳບາກເນາະ. ແມ່ນ. ເອົາ ສົມມຸດວ່າຖ້າຈະເອົາຜົວນີ້ ເຂົາກໍຕ້ອງຢາກໄດ້ລູກຢູ່ແລ້ວແມ່ນບໍ່? ຄັນແມ່ຊິເອົາຜົວ ຊິໃຫ້ເອົາຢູ່ບໍ່? ບໍ່ໃຫ້ເອົາ. ນ້ອງແຫຼ້ເດ້ຊັ້ນແຫຼະ ຄັນແມ່ຊິເອົາຜົວ ຊິໃຫ້ເອົາຢູ່ບໍ່? ບໍ່ໃຫ້ເອົາ. ຊິປານໃດເນາະ ມີຢູ່ບໍ່ບາງເທື່ອກະ? ມີຄືກັນ. ໄປໃສກະຕ້ອງໄດ້ບອກກ່ອນແມ່ນບໍ່ສາວທອງ? ແລ້ວໂທລະສັບຕູ້ສຳຜັດຫາບໍ່ໄດ້ເອົາມາບໍ່? ບໍ່ ສາກໄວ້ຢູ່ ສາກໄວ້ຢູ່ເຮືອນ. ໃຜຊື້ໃຫ້? ເພິ່ນບໍ່ຊື້ໃຫ້? ນັບເບິ່ງດູ 750,000 ເນາະ. ຈັກໜ້ອຍ ໂອ້ ເປັນນ້ອຍເຂົາໄດ໋ນີ້ເນາະພີ່ນ້ອງ. ນ້ຳຕາເມຍນ້ອຍບໍ່ໄດ້ເດ້. ເອົາ ເຄີຍໄດ້ຍິນຢູ່ບໍ່ເພງນ້ຳຕາເມຍນ້ອຍຫະ? ເອົ້າ ເຂົາເຈົ້າຮ້ອງ ເອົ້າ ເວົ້າເພິ່ນຫົວບັດນີ້. ໂດຍ ກັບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ ພົບພໍ້ກັນມື້ນີ້ເນາະພີ່ນ້ອງເນາະ. ເປັນແຫຼະເນາະ ພໍດີມື້ເຊົ້ານີ້ພີ່ນ້ອງເອີຍ ໂທໃຫ້ແມ່ທອງເນາະ ແມ່ຂອງນາງພູງຫັ້ນແຫຼະພີ່ນ້ອງເອີຍ ວ່າໃຫ້ມາຖ້າຢູ່ເຮືອນແມ່ຕູ້ຄຳພີ່ນ້ອງເອີຍ. ເພາະວ່າມີແມ່ໃຈດີເນາະ ແມ່ໃຈດີຢູ່ທາງຕ່າງປະເທດພຸ້ນແຫຼະເນາະພີ່ນ້ອງເນາະ. ມີທາງແມ່ວົງເນາະ ທີ່ເພິ່ນຝາກເງິນມາໃຫ້ ເງິນ 700,000 ກວ່າພີ່ນ້ອງເອີຍ ທີ່ຝາກມາຕັ້ງແຕ່ມື້ກ່ອນຫັ້ນແຫຼະເນາະ. ບ່າວພາມີກໍບໍ່ມີເວລາຊິມອບໃຫ້ເພິ່ນພີ່ນ້ອງເອີຍ ກໍວ່າໃຫ້ເພິ່ນມາຖ້າພີ່ນ້ອງເອີຍ ແຕ່ວ່າຄົນຄຸຍເພິ່ນມາຮັບເອົາກ່ອນພີ່ນ້ອງເອີຍ. ກໍເລີຍວ່າ ເອົາ ໂທຫາເພິ່ນອີກ ໃຫ້ຜູ້ວົງໂທຫາເພິ່ນ ແລະມາຊິມອບໃຫ້ເພິ່ນພີ່ນ້ອງເອີຍ ເພາະວ່າຫຼາຍມື້ຮັບງານຜູ້ໃຫຍ່ມາແລ້ວເນາະ ກໍພໍໄດ້ຊື້ແນວຢູ່ແນວກິນໃຫ້ລູກໃຫ້ເຕົ້າລາວຫັ້ນແຫຼະພີ່ນ້ອງເອີຍ. ລາວເວົ້າວ່າຄົນຄຸຍເດີພີ່ນ້ອງເອີຍ ເພິ່ນກໍວ່າຢືນຢັນເນາະ ບໍ່ແມ່ນຊູ້ ບໍ່ແມ່ນແຟນ ຄົນຄຸຍ ແຕ່ວ່າເຂົາມີລູກມີເມຍແລ້ວພີ່ນ້ອງເອີຍ ແຕ່ວ່າເປັນຄົນຄຸຍຫັ້ນນະ ຄວາມໝາຍເນາະ. ເອົາ ກໍເລື່ອງຂອງເພິ່ນພີ່ນ້ອງເອີຍ. ໂດຍ ຄັນວ່າເພິ່ນມີຜົວມີຫຍັງກໍໃຫ້ ບ່າວພາມີວ່າໃຫ້ແມ່ທອງເພິ່ນຄິດເບິ່ງກ່ອນເນາະ ເພາະວ່າຄືຮູ້ຫັ້ນແຫຼະພີ່ນ້ອງເອີຍ ລູກກໍຫາກໍເອົາພີ່ນ້ອງເອີຍ ບັດແມ່ອີກເນາະ. ໂດຍ ກະເລື່ອງຄວາມຮັກມັນກະຫ້າມກັນບໍ່ໄດ້ພີ່ນ້ອງເອີຍ. ເອົາທີ່ເພິ່ນສະບາຍໃຈເນາະ ເພາະວ່າເພິ່ນກະຢືນຢັນແລ້ວວ່າຜູ້ຊາຍຄົນນີ້ເປັນຜົວເຂົາພີ່ນ້ອງເອີຍ ແຕ່ວ່າ ແຕ່ພຽງວ່າມາອາໄສເຮັດຖ່ານນຳກັນ ຫຼັງຈາກວ່າໄດ້ເງິນແລ້ວກໍແບ່ງເງິນກັນ ທາງລາວກໍໃຊ້ຊື້ຢູ່ຊື້ກິນ ແຕ່ສ່ວນຜູ້ນັ້ນກໍເອົາເງິນໄປໃຫ້ລູກໃຫ້ເມຍ ເອົາເມືອໃຫ້ເມຍຫັ້ນນະ ຄວາມໝາຍເນາະ. ແຕ່ວ່າມາຢູ່ເຮັດຖ່ານນຳກັນ ຕັດໄມ້ຕັດຟືນເຮັດຖ່ານນຳກັນ ຕາມທີ່ແມ່ທອງເພິ່ນເວົ້າຄລິບກ່ອນໆ ພີ່ນ້ອງເອີຍ. FC ຫຼາຍທ່ານກໍຢາກຮູ້ເນາະ ແຕ່ກະບ່າວພາມີກໍຊິບໍ່ເຈາະລຶກເລື່ອງຂອງເຂົາເກີນໄປພີ່ນ້ອງເອີຍ. ຜູ້ໃຫຍ່ມີງານມອບໝາຍໃຫ້ເຮົາ ເຮົາກໍມອບເນາະພີ່ນ້ອງເນາະ. ແຕ່ຄັນເມືອພຸ້ນກໍມັນບໍ່ຈັກຄຳຊິຖ່າຍພີ່ນ້ອງເອີຍ ຄືພີ່ຄືນ້ອງເຫັນນັ້ນແຫຼະ. ຄັນວ່າເຮືອນລາວກັບບ່າວພາມີກໍ ບໍ່ໄດ້ຢາກເຂົ້າໄປພີ່ນ້ອງເອີຍ ເພາະວ່າເຮົາບໍ່ມີວຽກມີງານຫຍັງທີ່ຈະຖ່າຍໃນເຮືອນເພິ່ນເນາະ ກໍເລີຍວ່າໂທໃຫ້ມາເຮືອນແມ່ຕູ້ຄຳພີ້ເນາະ ເພື່ອຊິວ່າມີວຽກມີງານແດ່ ກໍຄືພີ່ຄືນ້ອງຮູ້ພີ່ນ້ອງເອີຍ ຖ່າຍຄລິບ ກໍເຮົາຢາກຖ່າຍຍາວໆໄປແດ່ ເພາະວ່າຫຍັງ ຄັນວ່າເອົາມາຮອດປຶບແລ້ວຊິເອົາເງິນໃຫ້ ແລ້ວກໍເມືອ ມັນກໍເປັນໄປບໍ່ໄດ້ພີ່ນ້ອງເອີຍ ກໍຕ້ອງຖາມໂອ້ລົມກັນເລັກໆນ້ອຍໆເນາະ ສາລະຫຍັງ ສາລະທຸກສຸກດິບບໍ່ ເພິ່ນເອີ້ນພີ່ນ້ອງເອີຍ ຖາມກັນໄປເນາະ ເວົ້າແລ້ວກໍຫົວພີ່ນ້ອງເອີຍ ຖາມກັນໄປຫັ້ນແຫຼະເນາະ ແລ້ວເພິ່ນກໍຢືນຢັນວ່າ ຜູ້ຊາຍຄົນນັ້ນກໍບໍ່ແມ່ນຜົວ ແລ້ວກໍບໍ່ແມ່ນຜູ້ບ່າວ ແຄ່ຜົວເຂົາ ແລ້ວມາເຜົາຖ່ານນຳກັນເນາະ ມາຫາຢູ່ມາຫາເງິນ ກໍຊິເວົ້າກໍໄດ້ໃຊ້ຊີວິດແບບວ່າເຜົາຖ່ານຮ່ວມກັນ ແບບຄືໄມ້ໃຫຍ່ແລ້ວຍົກບໍ່ໄດ້ ກໍພໍ່ຄົນນີ້ ຫຼືວ່າລຸງຄົນນີ້ເປັນຄົນຍົກຄົນຍໍເນາະ. ໂດຍ ເອົ້າ ຢູ່ເຮືອນຊານແມ່ຕູ້ຄຳແຫຼະພີ່ນ້ອງເອີຍ ມາແລ້ວລົບໜຶ່ງ ເພິ່ນວ່າຄົນຄຸຍເພິ່ນໂທມາຫາ ແລ້ວກໍເມືອອີກພີ່ນ້ອງເອີຍ ແລ້ວມາເບິ່ງກັນວ່າເພິ່ນຊິມາກັບໃຜບໍ່ ຄົນຄຸຍຊິມາສົ່ງອີກບໍ່ ຫຼືວ່າຈັ່ງໃດເນາະ. ໂດຍ ເອົ້າ ເວົ້າກັນພີ່ນ້ອງເອີຍ ມື້ນີ້ຫັ້ນຊຸມເຮົາວ່າຊິຂຸດຫຼັກຮົ້ວໃຫ້ແມ່ເຖົ້າຄຳເນາະ ເບິ່ງແຫຼະ ລາຕີມາກ່ອນ ໃຫ້ຄຳເກັ່ງເນັ່ງເຊືອກເນັ່ງຜຽກພີ່ນ້ອງເອີຍ ທາງແມ່ລັດແມ່ເລື່ອງເພິ່ນກໍຝາກຄວາມມາຖາມຢູ່ເນາະ ທາງແມ່ເລື່ອງພີ່ນ້ອງເອີຍ ຮົ້ວຮາວແມ່ຕູ້ຄຳນີ້ເພິ່ນວ່າຊິເບິດຈັກກໍເນາະ ເພິ່ນວ່າລູກເອີຍ ເພິ່ນວ່າເນາະ ທາງແມ່ລັດ ແມ່ເລື່ອງເນາະ ແມ່ລັດແມ່ເລື່ອງແຫຼະ ເພິ່ນເປັນໝູ່ກັນພີ່ນ້ອງເອີຍ. ທາງແມ່ລັດເພິ່ນກໍເປັນແມ່ຮັກຂອງພູວົງເນາະ ແມ່ເພິ່ນພີ່ນ້ອງເອີຍ ກັນນຳກັນແຫຼະ ແມ່ລັດແມ່ເລື່ອງ ຂອບບຸນຂອບຄຸນຫຼາຍໆ ແລະທາງແມ່ບິ້ງພໍ່ເພັດເພິ່ນກໍເປັນຜູ້ຊ່ອຍຂອງແມ່ຕູ້ຄຳເນາະ ພີ່ນ້ອງເນາະ ຊ່ອຍເຮັດເຮືອນເຮັດຊານໃຫ້ແມ່ຕູ້ຄຳ. ເຮັດຖ້ານ້ອງເຂີຍມາກ່ອນ ເພາະວ່າເພິ່ນກໍຊິເກັ່ງກວ່າບ່າວພາມີຫຼາຍເທົ່າໄດ໋ພີ່ນ້ອງເອີຍ ເຮົາກໍເປັນລູກມືເພິ່ນເນາະ ເລື່ອງເຮັດຮົ້ວເຮັດຮາວກໍໄດ້ ໂຕໃດເປັນເຮົາກໍວ່າເປັນພີ່ນ້ອງເອີຍ ໂຕໃດບໍ່ເປັນບ່າວພາມີກໍຍອມຮັບວ່າເຮົາບໍ່ເປັນເນາະ ເພາະວ່າຄັນເຮົາບໍ່ເປັນເຮົາຊິໄປເຮັດແລ້ວມັນຊິອອກມາບໍ່ງາມ ແຕ່ວ່າຂຸດຂຸມນີ້ໄດ້ພີ່ນ້ອງເອີຍ ພໍຂຸດໄດ້ກໍຂຸດເປັນຫັ້ນແຫຼະເນາະ. ເຮັດຖ້ານ້ອງເຂີຍກັບນ້ອງສາວມາກ່ອນເນາະ. ໂດຍ ມື້ນີ້ກໍໄດ້ ວານນີ້ຊ່າງພັກວຽກພັກງານພີ່ນ້ອງເອີຍ ວັນອາທິດເນາະ ກໍໄປຫາຢູ່ຫາກິນທາງວັນທອງກໍໄດ້ ກໍບໍ່ຕິແຫຼະພີ່ນ້ອງເອີຍ ເລື່ອງຫາຢູ່ຫາກິນກໍພັກແດ່ ເພິ່ນກຳລັງອີ່ຫຍັງອັນນີ້ປູນໄວ້ພີ່ນ້ອງເອີຍ ຖ້າມັນອັນນັ້ນແຫຼະ ເພິ່ນຊິປັ້ນຟອງ ຊິສາບໃຫ້ມັນງາມເນາະ ໃຫ້ມັນລະອຽດພີ່ນ້ອງເອີຍ. ລູກກົງແມ່ບິ້ງກໍວ່າງາມພີ່ນ້ອງເອີຍ. ອັນນີ້ບັນດອກບັນໄດຂອງເຮືອນຊານຕູ້ຄຳເນາະ. ເຮົາຖ້າ ລະຫວ່າງເຮົາຖ້າແມ່ທອງມາພີ່ນ້ອງເອີຍ ແມ່ຂອງນ້ອງພູວົງເນາະ ເຮົາກໍຊິຖ່າຍລອບໆໃຫ້ເບິ່ງກ່ອນ. ຄົນຄຸຍເພິ່ນບໍ່ຊິມາສົ່ງເນາະ ຫຼືວ່າແນວໃດ? ເອົາເນາະ ດຽວເຂົ້າມາເບິ່ງເຮືອນແມ່ຕູ້ຄຳກ່ອນພີ່ນ້ອງເອີຍ. ນີ້ແຫຼະເຂົາວ່າຄູ່ສ້າງຄູ່ສົມຂອງແທ້ເນາະ ຜົວຢິບເມຍແຊວ. ສະບາຍດີລະ. ໂດຍ ສະບາຍດີ. ໂດຍ ສະບາຍດີ. ຜົວພ້ອມເມຍພຽງ. ເອົາ ສູ້ໆ ນ້ອງເອີຍ. ຖ່າຍຄລິບໃຫ້ແມ່ໆ FC ເບິ່ງແດ່ເດີ. ເຊັດອັນນີ້ ທາສີພີ່ນ້ອງເອີຍ. ແມ່ທອງເຮົາມາລົບໜຶ່ງແລ້ວບໍ່? ແມ່ນ. ໂທໃຫ້ພູວົງໂທກີ້ນີ້ພີ່ນ້ອງເອີຍ ນີ້ກັບມາອີກ. ມື້ເຊົ້ານີ້ຂີ່ລົດມາບໍ່ ຫຼືຍ່າງມາ? ຂີ່ລົດມາ. ໂອ້ ກັບໄປກັບມາສອງລົບ ສາມ ສີ່ ເອົາ ພໍດີສີ່ລົບເນາະ. ໂຕນີ້ຫັ້ນແລ້ວແລ້ວບໍ່ນ້ອງ ໂຕນີ້ຫັ້ນ? ແມ່ນແລ້ວ. ໂອ້ ງາມອີ່ຫຼີພີ່ນ້ອງເອີຍ ທາແລ້ວກໍມັນເປັນສີເນາະ. ເຊັດແລ້ວຊິທາໃໝ່. ສີເຮົານີ້ຊິພໍຢູ່ບໍ່ວັນ? ບໍ່ພໍໄດ໋. ບໍ່ພໍບໍ່? ໂດຍ ຍັງຊິໄດ້ທາອີກ ຍັງອີກໜ້ອຍດຽວ. ຄືວ່າແລ້ວ ເຮົາປະຕູເຮົາມັນຫຼາຍເນາະ. ແມ່ນ. ວານນີ້ໄປຫາແນວກິນບໍ່ວານນີ້ຮະ? ໂດຍ. ໄດ້ຫຍັງ? ໄດ້ປາ ປານິນໂຕໜຶ່ງ. ປານິນໂຕໜຶ່ງ. ໂດຍ. ໂອ້ ຄັນເຮົາມີແຕ່ຊື້ມັນກໍບໍ່ໄດ້ເນາະນ້ອງເນາະ. ແມ່ນ. ເພາະວ່າຈະເຮັດວຽກແຕ່ວັນສຸກຮອດວັນເສົາພີ່ນ້ອງເອີຍ. ວ່າແລ້ວຊ່າງເຮົາກໍສອງຄົນ ໄດ້ຜູ້ຊ່ວຍມາຊ່ວຍໄດ໋ນີ້ເນາະ. ມາແຕ່ເຊົ້າເນາະ ວັນທອງ. ເຮົາເຊັດອອກແລ້ວມັນກໍສະບາຍເນາະ ມັນກໍງາມພີ່ນ້ອງເອີຍ. ມັນມີຂີ້ຝຸ່ນ. ມື້ນີ້ແລ້ວບໍ່ທານີ້? ໂດຍ. ມັນຊິໄດ້ອອກໄປຊື້ສີເພີ່ມອີກແລ້ວ. ໂອ້ ວ່າສີມັນຍັງໜ້ອຍດຽວ. ໂດຍ. ປະມານເຄິ່ງປ໋ອງ. 400,000 ປາຍເນາະ ທັງສອງອັນນີ້ກໍໄດ້ ສີກໍໄດ້. ໄດ້ ບໍ່ເປັນຫຍັງດອກນ້ອງເອີຍ. ໂດຍ. ມີແຕ່ວ່າເບິ່ງແນວໃດຈົບງາມກໍເບິ່ງໃຫ້ແດ່ເດີ ວັນເອີຍ. ໂດຍ. ຂອງແມ່ຕູ້ຄຳງາມກໍສ່ຳຂອງເຮົາແຫຼະ ເພາະວ່າເຈົ້າກໍເປັນຫຼານເຂີຍເນາະ. ໂດຍ. ຜູ້ວົງຄືກັນເດີຫຼ້າເດີ. ບ່ອນໃດບໍ່ຈົບບໍ່ງາມກໍເບິ່ງຫັ້ນແຫຼະ. ຄືເຈົ້າເຫັນນັ້ນແຫຼະນ້ອງເອີຍ. ເອື້ອຍແອນນາກະພໍສ່ຳນັ້ນພີ່ນ້ອງເອີຍ. ເຖົ້າຕຸ່ນກໍເມືອເກັບເຫຼັກນຳປ້າເນາະ. FC ກໍຖາມຫຼາຍຄົນຢູ່ບໍ່ແຫຼະ? ໂດຍ ຖາມມາ ຫຼາຍຢູ່ເນາະ ເພິ່ນຖາມເຂົ້າມາວ່າເມືອເກັບເຫຼັກພີ່ນ້ອງເອີຍ ກັບປ້າ ວ່າຕັ້ງແຕ່ດອງພູວົງແຫຼະ 14 ມື້ແລ້ວເນາະ. 14 15 ແລ້ວໄປຈັກ ໄປເຫິງແລ້ວໄດ໋ພີ່ນ້ອງເອີຍ. ໄອ້ຕົນລາວ ລາວກໍຍ່າງໄປຍ່າງມາ ຄືວ່າບໍ່ຄ່ອຍສະບາຍປານໃດ ວ່າແມ່ຕູ້ຄຳກໍໄດ້. ລົ້ມເປັນວິນພີ່ນ້ອງເອີຍ. ຊິມາຢູ່ບໍ່ເນາະ ອັນນີ້ຮະ? ເພິ່ນວ່າຊິມາຢູ່ບໍ່ແມ່ເຈົ້ານະ? ມາຢູ່. ໂອ້ ອາດຊິບໍ່ເຫັນນ້ອງເພິ່ນໄປໃສພີ່ນ້ອງເອີຍ ຊ່ວງນີ້ກໍໄດ້ ເພາະວ່າເຂົາກໍມາຊ່ອຍກັນເຮັດວຽກ ເຊັດກະໂຫຼນີ້ກໍຈົນແລ້ວເນາະ ພູວົງເນາະ. ແມ່ຮັກບໍ່ພາມີຄອມເມັນຫຼາຍທ່ານຢູ່ກໍວ່າງາມພີ່ນ້ອງເອີຍ ສີອັນກະເບື້ອງນີ້ ຂະໜາດແມ່ບິ້ງຜູ້ເພິ່ນຊ່ອຍຕູ້ຄຳເພິ່ນຍັງວ່າງາມເດ້. ສີນີ້ເພິ່ນວ່າ ບາງເທື່ອເຮືອນໃຫຍ່ເພິ່ນຊິເອົາສີນີ້ແຫຼະເພິ່ນວ່າ. ສີເຮົານີ້ພໍດີເບິດບໍ່ວັນ? ສີຫວາ? ສີອັນຖັງນີ້. ແມ່ນ ຍັງໜ້ອຍໜຶ່ງ ພໍດີເຮົາໄດ້ຫາລະບຽບ. ໂອ້ ໂດຍ ໃຫ້ນ້ອງພູວົງໂທຫາແມ່ເພິ່ນອີກກ່ອນພີ່ນ້ອງເອີຍ. ໂທເບິ່ງດູຫັ້ນລະ. ສາວແມ່ຮ້າງມະຫາສະເໜ່ນີ້ເນາະ. 031 005. ເຮົາແຄ່ຄົນຄຸຍບໍ່ ອ່ອນທອງ? ເຈແຫຼມ ມາພີ້ເຈແຫຼມ. ມັນຕົກ ມັນເລີຍເປັນຂີດ ເປັນຂີດ. ອໍ ຕົກລົງສາມ ໂອ້ ພໍດີໜ້າຜູກລົງໃສ່ກ້ອນຫີນ. ເຈແຫຼມ ໂອ້ຍເນາະ ວ່າຮ້ອງເພງຢູ່ ຮ້ອງໃຫ້ຍາຍທອງຢູ່ວ່າ ຫວ່ານແຫເໝືອນຖືກປາໄຂ່ຫັ້ນເດ້. ຮັລໂຫຼ ໄອ້ໂອະ ໃຫ້ໂອມາ ໃຫ້ໂອໂທຫານ້ອງລະເຢັນຢູ່. ຂໍໂທດເດີ. ຫາຍ ສະບາຍດີເດີ. ຕົວະບໍ່ຈັກ. ໂອ້ຍ ກັນແນ່ນອນ. ເຈັບຫົວເດ້. ສີນີ້ແຮງອີ່ຫຼີວັນທອງເອີຍ. ບໍ່ ມັນ ຄືບໍ່ໄດ້ມີກິ່ນ. ຊຸມເຈົ້າຄືບໍ່ໃສ່ແມສ? ຄືບໍ່ໄດ້ມີກິ່ນຂ້ອຍນະ. ທິນເນີ ມັນກິ່ນທິນເນີຊື່ໆ. ຝາກຊ່ອງແຫຼມນ້ອຍແດ່ເດີພີ່ນ້ອງເອີຍ. ພີ່ນ້ອງຝາກແດ່ເດີພີ່ນ້ອງເດີ. ແຫຼມນ້ອຍສາວລາວ ຝາກແດ່ພີ່ນ້ອງເອີຍ ຝາກສະໜັບສະໜູນເນາະ. ໂດຍ. ສະຕິກເກີ ມິນິແຊັດ ຊຸບເປີແຕັງແດ່ເດີພີ່ນ້ອງເອີຍ ພໍໄດ້ເງິນຊື້ນົມໃຫ້ລູກພີ່ນ້ອງເອີຍ. ໂດຍ. ຊື້ຢູ່ຊື້ກິນ ຊ່ອຍແຊກັນໄປກັນມາແຫຼະພີ່ນ້ອງເອີຍ ທາງນີ້ກໍໄດ້. ຄືຊິຄຸຍແທ້ແມ່ເຈົ້ານະ ໂທຫາແມ່ເຈົ້າບໍ່? ເອົາ ນຶກໄວ້ຖ່າຍຊ່າງຂ້ອຍກ່ອນເນາະ ຄັນວ່າອັນຍາຍທອງທັນມາກໍໄດ້. ໂອ້ໂທ້ ຊ່າງປ່ຽນນີ້ເນາະ ລຸຍເປັນລຸຍແທ້ນີ້. ປັ່ນຟອງ ລົງຟອງ. ອໍ ເຮົາກໍມາຖ່າຍສາວທອງ. ໂດຍ ເມືອແລ້ວແມ່ນບໍ່ ສາວທອງກໍໄດ້? ແມ່ນ ເມືອແລ້ວ. ເມືອກັບຄົນຄຸຍເພິ່ນເວົ້ານະ. ຄົນຄຸຍເດ້. ແມ່ຕູ້ ສະບາຍດີເດີແມ່ເຖົ້າເດີ. ເປັນແນວໃດຄືວ່າລົ້ມແມ່ເຖົ້າ? ບໍ່ໄດ້ເຈັບໃສບໍ່ ຄືວ່າລົ້ມ? ບໍ່ຫວາ ຍັງໄປຕໍ່ໄດ້ເນາະແມ່ເຖົ້າເນາະ. ໂດຍ ລົ້ມແລ້ວ ໃຫ້ຄ່ອຍລະມັດລະວັງແດ່ແມ່ເຖົ້າເອີຍ. ຕັດໄມ້ຕັດຟືນເນາະ ຄ່ອຍໄດ໋ແມ່ເຖົ້າເອີຍ ໄປຫັ້ນໄປນີ້ກໍໄດ້. ກອງລະບໍ່ຖ່ານນະ? ກອງໄດ້ເດ້. ໂອ້ ກອງແລ້ວແຕ່ວານນີ້. ໂດຍ ມາຖ້າສາວທອງເຮົາກໍແມ່ເຖົ້າເອີຍ. ແມ່ຖ້າແມ່ທອງຫັ້ນແຫຼະເນາະ ທັງສາວທັງແມ່ ແມ່ທອງພີ່ນ້ອງເອີຍ ມາຖ້າແມ່ຂອງນ້ອງທົງ. ມາແລ້ວໄປລົບມື ມາລົບມຶງແຫຼະ ຄົນຄຸຍມາເອົາ. ໄດ້ລູກເຂີຍແລ້ວບໍ່ຈັກແກ້ວນີ້ຫະ? ບໍ່ແມ່ນລູກເຂີຍດອກ ຄົນຄຸຍເນາະ. ແມ່ນຕົວນີ້ບໍ່? ໄປໄດ້ແລ້ວ. ແມ່ນຢູ່ບໍ່? ແມ່ນບໍ່? ບໍ່ແມ່ນ. ໂອ້ ນາງສາ. ຕິດສະແຕັມຄັກແທ້ນີ້. ປາໂທ້ ລູກໃພ້ກັບຍ່ານີ້. ສະບາຍດີ. ເປັນໄຂ້ບໍ່? ແມ່ນ. ປາໂທ້ ຫາກະມາແລ້ວ ມາຖ້າເຫິງເຕີບແລ້ວ 10 ປາຍນາທີເລີຍ. ໄປເອົາຢູ່ເຮືອນພຸ້ນບໍ່? ແມ່ນ. ໂອ້ ຊິໄປໃສຕໍ່ບັດນີ້? ບໍ່ໄດ້ໄປໃສ ຖ້າເອົາເພິ່ນເມືອ. ຖ້າເອົາເພິ່ນເມືອ. ໂອ້ ມາແລ້ວກໍໄປເນາະ ມາແລ້ວກໍເມືອ. ໄປພຸ້ນແຫຼະເນາະ. ບໍ່ໄດ້ເຜົາຖ່ານບໍ່? ເຮົາກໍຖົມວານ ເຮົາຖົມວານນີ້. ຈູດແລ້ວບໍ່ ຫຼືວ່າຈັ່ງໃດ? ຊິຈູດມື້ນີ້ແຫຼະ. ມາຖາມ ເປັນຈັ່ງໃດນ້ອງສາ ປູກແລ້ວບໍ່ຜັກນະ? ປູກແລ້ວ. ໂອ້ ຜັກຂຶ້ນແລ້ວ. ຍາຍຊື້ມາໃຫ້ມື້ນັ້ນກໍຍັງບໍ່ໄດ້ເຂົ້າໄປ. ຄືເມືອໄວແຕ່ເຊົ້ານີ້ຫະ? ຄົນຄຸຍມາເອົາ. ຮະ? ເງິນຫຼາຍໃຫ້ນະ ໃຫ້ຢືມແດ່ນະ ເງິນນະ ເບິ່ງດູຫະ. ເງິນມາໃສນະ? ປາ ເຕີມບັດ ແມ່ ເຕີມບັດນີ້ແດ່ ເສັດບາດນີ້. ເອົາຫັ້ນແຫຼະ ອັນເບີບ່າວທອງນະ ລາວມາຮອດໃສແລ້ວ? ເບີບ່າວທອງນະ ທອງໃສອີກບາດນີ້? ໂອ້ຍ ອັນ ເບີລົດ ລົດ ຊິເມືອບ້ານ. ບໍ່ ແບບ ພີ່ນ້ອງມາແຕ່ບ້ານ ພີ່ນ້ອງມາແຕ່ບ້ານ ຄູ່ໜຶ່ງ. ເອົາ ລັອກອີກໄດ້ໂທລະສັບ ບໍ່ເປັນແລ້ວບັດນີ້. ເປັນໄຂ້ບໍ່? ມີອັນລຸ້ນບີບພຸ້ນເນາະ ເພິ່ນກໍໄດ້ ພີ່ນ້ອງເອີຍ. ເປັນຢູ່ບໍ່ ໂທທາງເຟສທາງລາຍນະ ເປັນຢູ່ບໍ່? ບໍ່ ບໍ່ເປັນ ເປັນແຕ່ຮັບ. ປາ ໃຜອັນນັ້ນຈະໂທຫາເຮົາ ເປັນຈັ່ງຊີ້ເຈົ້າເລີຍຈັບ. ລຸ້ນໃດຫາຂອງເຈົ້າຫາ ປາທອງ? ໂປ້ ຮະ? ໂປ້ ແອັບໂປ້. ໂອ້ ບໍ່ທຳມະດາ ບໍ່ທຳມະດາເນາະ. ໃຫ້ເບິ່ງດູຫາ ປາຢູ່ເຮືອນ ປາຢູ່ເຮືອນພຸ້ນ ສາກໄວ້. ວັນດີນີ້ເນາະ ມີຮອດໂອບໂປ້ພຸ້ນວ່າ. ມາ 10 ພັນຮຽບຮ້ອຍ. ມັນງ່າຍກວ່າໂທລະສັບອັນສຳຜັດຢູ່ ເພາະວ່າ ແມ່ນນັ້ນເນາະ ເຕີມບໍ່ໄດ້ສະໝັກ. ເບີບ່າວທອງນະ. ເອົ້າ ໂອ້ຍ ອີນ້ອຍ ມາແລ້ວ ມາເພິ່ນ ຕາຄູນເພິ່ນໄດ້ມາ ບໍ່ທັນ ຕາຄູນເພິ່ນໄດ້ມາກໍຢ່າມາ ຢ່າມາກ່ອນຕາຄູນ. ນ້ອຍໃສບັດນີ້ຫະ? ບໍ່ແມ່ນເຖົ້າ ນ້ອຍໃສ? ນ້ອງເຈົ້ານະ? ບໍ່ ມາເຮັດຖ່ານນີ້ບໍ່? ມາເຮັດຖ່ານ. ຢູ່ໂທລະສັບເຮົາໜ່ວຍນັ້ນພຸ້ນເດ້ ເບີໃດ ໃຫ້ມານັ່ງກໍຖືກົ້ນມາຢູ່ບັດນີ້ຮະ. ມາພີ້ສຳພາດແດ່ມາ ພ້າວເດີສາ. ພີ້ມານັ່ງພີ້. ຢູ່ນອກພີ້ກໍໄດ້ໄປ. ໂຫ ນີ້ກໍໄດ້ ແຕ່ວ່າ ນັ່ງສີໄດ້ຫັ້ນນະ. ນ້ຳລະຊຸດທາງຂວາງໄປ. ເອົາສີນີ້ຄື ໂອ້ ປະຕູໄດ້ນີ້ເນາະ ປະຕູ. ບໍ່ໄດ້ ບໍ່ໄດ້. ເອົາກ້ອນດິນບລັອກມາໄດ້ນະ. ຜູ້ໄມ້ຜູ້ກໍໄດ້ ຜູ້ ເອົາຜູ້ກໍໄດ້. ໂທ້ ນັ່ງເອົາໃຊ້ໄດ້ເຫຼັກຕະປູຫະ. ມີແຕ່ເປື້ອນທັງເບິດ. ພໍລູກໃພ້ມາສົ່ງ. ແມ່ນ. ໂອ້ ເຫັນອະ ນັ່ງເຝົ້າໝໍ້ເຂົ້າ. ເຜົາຖ່ານເຈົ້ານະ. ໂດຍ ຊື້ຫຍັງແດ່ເງິນເອົາໃຫ້ມື້ນັ້ນນະ? ຍັງບໍ່ທັນຊື້. ຍັງບໍ່ທັນຊື້. ຊື້ກໍມີແຕ່ຊື້ຢູ່ຊື້ກິນນັ້ນແຫຼະ. ຊື້ຢູ່ຊື້ກິນ. ແມ່ນ. ຈັ່ງໃດ ຄົນຄຸຍມາຢູ່ບໍ່ມື້ນີ້? ບໍ່ມາ ມາກໍມາເອົາແລ້ວກໍເມືອ. ມາເອົາແລ້ວກໍເມືອ. ໂອ້ ອັນ ເພິ່ນເຮັດຫຍັງຕອນນີ້? ເພິ່ນຕັດຟືນຖ້າບໍ່? ໄປສົ່ງງວດລົດເພິ່ນລະວ່າ. ສົ່ງງວດລົດ. ໂອ້ ເພິ່ນຜ່ອນລົດບໍ່? ແມ່ນ. ໄດ້ຈັກງວດແລ້ວຜ່ອນນະ? ແຕ່ເຫິງແລ້ວ ໄດ້ 4-5 ເດືອນແລ້ວ. ໂອ້ ອັນເວັບໄທທີ່ຂີ່ມານີ້ບໍ່? ແມ່ນ. ໂອ້ ງວດໜຶ່ງເທົ່າໃດຫະ? ລ້ານປາຍ. ລ້ານປາຍ. ລ້ານ 5 ຫຼັກ 50 ພັນນີ້. ລ້ານ 5 50 ພັນ. ໂອ້ ຫຼາຍ ສະແດງວ່າຫຼາຍອີ່ຫຼີຊະເນາະ. ແມ່ນ. ໂອ້ 3 ປີບໍ່ຍັງຈົບ. 3 ປີ. ອັນ ແຕ່ຮູ້ຈັກກັນນີ້ເຫິງເຕີບແລ້ວບໍ່ ກັບຄົນຄຸຍນີ້ຫະ? ແຕ່ປີແລ້ວນີ້ພຸ້ນ. ປີແລ້ວນີ້. ໂອ້ ສະແດງວ່າດາວແຕ່ປີແລ້ວນີ້ເນາະ. ແມ່ນ. ໂອ້ ເຮັດຖ່ານໂຕໃດໄມ້ໃຫຍ່ລະແມ່ນເພິ່ນຕັດເນາະ. ວານນີ້ລູກໃພ້ແຫຼະໄປຊ່ອຍເນາະ ເຫັນອັນຄລິບຖົມຖ່ານຢູ່ວານນີ້ ຖົມຖ່ານກອງໃຫຍ່ແຫຼະ ເປັນໄຂ່ນ້ອງສາວນີ້ພີ່ນ້ອງເອີຍ. ເຮັດເຕົານີ້ຈັກສອບ? ເຕົາອັນ ຄິດວ່າປະມານຈັກສອບ? 30 ປາຍ. ປາໂທ້ ເຈົ້າເບິ່ງອັນເຕົານີ້ ເຈົ້າວ່າຊິໄດ້ຫຼາຍຢູ່ບໍ່ຈັກ. ໄມ້ໃຫຍ່ຕິ? ໄມ້ໃຫຍ່ກໍມີ ກໍມັນນັ້ນແຫຼະ ແກ່ໃສ່ລົດກະສີ່ລົດຫ້າລົດພຸ້ນ. ໃຜແກ່ໃຫ້? ເຂົາອັນ ວັນໄປແກ່ໃຫ້ແດ່ ແລ້ວກໍທົ່ງແກ່ໃຫ້ແດ່. ໂອ້ ກໍຄົນຄຸຍນຳ ຄົນຄຸຍຫາເປັນຢູ່ບໍ່ຂັບລົດໄຖນະ? ເປັນ. ລູກໃພ້ຫົວພຸ້ນ ພຸ້ນ ຍັງຄືນັ່ງເຫງົາຄືຄົນປວດແຂ້ວແທ້ນ້ອງສານີ້ ເປັນໄຂ້ພີ່ນ້ອງເອີຍ. ໂອ້ ມື້ນີ້ຄົນຄຸຍເພິ່ນໄປຈ່າຍຄ່າງວດລົດ. ຟັງໄດ້ພີ່ນ້ອງເອີຍເນາະ ບໍ່ໄດ້ແມ່ນຜູ້ບ່າວໄດ໋ເນາະ. ບໍ່ແມ່ນຜູ້ບ່າວ ໃຫ້ເປັນຄົນຄຸຍເນາະ. ໂອ້ ແຕ່ເຊົ້ານີ້ມາແລ້ວບໍ່ເທື່ອໜຶ່ງບໍ່? ແລ້ວເວົ້າອັນ ແມ່ ບໍ່ມີອັນ ໂທມາອັນດິນແມ່ເຖົ້າໄດ໋ ມາບັດບໍ່ທັນໄດ້ມາ ລົບເມືອອີກ. ກັບເມືອອີກ. ແມ່ນ. ໂອ້ ເອົາຊະເນາະ ຖືວ່າລາວກໍເຮັດຖ່ານພີ່ນ້ອງເອີຍ ເຮັດຖ່ານ ແບ່ງເຄິ່ງກັນ. ເຕົາກ່ອນນີ້ແບ່ງກັນເທົ່າໃດ? ເຕົາກ່ອນນີ້ຮະ ຜູ້ລະ 600,000 ປາຍ. ຜູ້ລະ 600,000 ປາຍ. ໂອ້ ໄດ້ເງິນລ້ານກວ່າເນາະ. ແມ່ນ. ເອົາຊະເນາະ ບໍ່ໄດ້ຄິດຢາກໄດ້ບໍ່? ປ່ຽນຈາກຄົນຄຸຍມາເປັນຄົນຮູ້ໃຈບໍ່ໄດ້ບໍ່? ບໍ່. ບໍ່. ກໍຖືວ່າຄຸຍກັນໄປກ່ອນເນາະ. ຫຼືວ່າເຂົາກໍມີຄອບມີຄົວ ລູກລາວກໍມີບໍ່? ກໍມີຫັ້ນແຫຼະ. ໂອ້ ແຕ່ຍັງບໍ່ທັນວ່າຕົກລົງອີ່ຫຍັງກັນເນາະ. ມີແຕ່ວ່າຊ່ວງນີ້ຫັ້ນຫາເງິນ ຫາເງິນອັນ ຕັ້ງຖ້າໄດ້ເງິນກໍຄືແບ່ງກັນ. ເອົາເນາະ ຄັນເຈົ້າຊິເອົາຜົວກໍຄິດຄັກໆເດີແມ່ທອງເດີ. ໂດຍ ຄິດຄັກໆ ແລ້ວລູກກໍໃຫຍ່ແຫຼະ ຊີວິດຕອນນີ້ກະສະບາຍແລ້ວເນາະ ລູກໃຫຍ່ເນາະ. ແມ່ນ. ຕ່ກີ້ເຮົາເຫັນເຈົ້າຕັ້ງແຕ່ລູກນ້ອຍໆພຸ້ນເນາະ ລູກ ໂດຍ ໂອ້ ຫຍາບໆພຸ້ນ ຄືເຈົ້າເຫັນແຫຼະແມ່ທອງເອີຍ ລູກຫຼາຍ ແລ້ວກະການໄປການມາເຮົາກໍລຳບາກເນາະ. ແມ່ນ ເອົາ ສົມມຸດວ່າຖ້າຈະເອົາຜົວນີ້ ເຂົາກໍຕ້ອງຢາກໄດ້ລູກຢູ່ແລ້ວແມ່ນບໍ່ເນາະ? ແນວຄິດຂອງຜູ້ຊາຍກໍຕ້ອງຢາກໄດ້ເດ້ເນາະ ສາເນາະ. ຢາກໄດ້ແນ່ນອນ ພີ່ນ້ອງເອີຍ. ວັນດີເດ້ສາ ຄັນແມ່ຊິເອົາຜົວຊິໃຫ້ເອົາຢູ່ບໍ່? ບໍ່ໃຫ້ເອົາ. ນ້ອງແຫຼ້ເດ້ຊັ້ນແຫຼະ ຄັນແມ່ຊິເອົາຜົວຊິໃຫ້ເອົາຢູ່ບໍ່? ບໍ່ໃຫ້ເອົາ. ຄຸຍກັນໄປກ່ອນລາວວ່າ ຊ່ວງນີ້ກໍໄດ້. ອ້າວ ຈັ່ງໃດກະສູ້ໆເນາະປ້າທອງ. ລູກກໍໃຫຍ່ເບິດແຫຼະພີ່ນ້ອງເອີຍ. ຊີວິດຄົນໂສດມັນກໍສະບາຍພີ່ນ້ອງເອີຍ ສະບາຍຫັ້ນແຫຼະເນາະ. ເຮັດຫຍັງກໍໄດ້ ໄປໃສກໍໄດ້. ທຸກນີ້ໄດ້ໄປໃສກໍໄດ້ຢູ່ບໍ່ ຫຼືວ່າຄົນຄຸຍມານຳບໍ່? ກໍໄດ້ຢູ່. ໄດ້ຢູ່. ໂອ້ ຄິດວ່າໄປໃສກໍຄົນຄຸຍ ອັນ ບໍ່ຢາກໃຫ້ໄປປານໃດເນາະ. ມີຢູ່ບໍ່ບາງເທື່ອກະ? ມີຄືກັນ. ໄປໃສກະຕ້ອງໄດ້ບອກກ່ອນແມ່ນບໍ່ສາວທອງ? ແລ້ວໂທລະສັບຕູ້ສຳຜັດຫາບໍ່ໄດ້ເອົາມາບໍ່? ບໍ່ ສາກໄວ້ຢູ່ ສາກໄວ້ຢູ່ເຮືອນ. ໃຜຊື້ໃຫ້? ເພິ່ນບໍ່ຊື້ໃຫ້ນະ? ຂ້ອຍເອງນີ້ແຫຼະຊື້. ເອົາເນາະ ເອົາຊະ ກະເທີນພໍແຫຼະເນາະ ຢ້ານວ່າເຈົ້າຟ້າວເມືອເຜົາຖ່ານ ແມ່ທອງເອີຍເນາະ. ໂດຍ ມີແມ່ວົງເດີ ເພິ່ນຢູ່ທາງຕ່າງປະເທດ. ໂດຍ ແມ່ວົງຊື່ເພິ່ນນະ ໂດຍ ຜູ້ເພິ່ນຊ່ອຍເຈົ້າມື້ກ່ອນໆຫັ້ນແຫຼະເນາະ. ມີຄອບຄົວແມ່ວົງ ເພິ່ນຝາກເງິນມາໃຫ້ຕັ້ງແຕ່ມື້ກ່ອນພຸ້ນ ແລ້ວກະເຮົາແບ່ງໃຫ້ລາຕີ ພູວົງ ແລ້ວກະເຖົ້າຄຳເກັ່ງ ແລ້ວກະເຖົ້າວັນ ຮຽບຮ້ອຍແລ້ວ ຍັງເຫຼືອແຕ່ໃຫ້ເຈົ້າ. ໂດຍ ເຈົ້າກໍພາລູກຊື້ຢູ່ຊື້ກິນເດີ ໂດຍ ແນວໃດມັນແຊບໆ ກະພາລູກຊື້ກິນ ຢູ່ເຮືອນຢູ່ຊານ. ແນ່ ລູກເຂີຍກັບລູກສາວມາພີ້ກະ ທາງພຸ້ນກະມີຫຍັງກະຊື້ກິນເຮັດກິນເນາະ. ໂດຍ ເປັນແນວໃດລູກເຂີຍ ຖາມໃຫ້ກ່ອນ ເມືອຢູ່ເຮືອນນີ້ຈົບງາມຢູ່ບໍ່? ໂດຍ ທາງໃດກະຫັ້ນແຫຼະເນາະ ເຂົາກະສູ້ ເຂົາກະໄດ້ ເຮົາກະດີໃຈທີ່ວ່າພູວົງມັນມີຄອບຄົວເນາະ. ໂດຍ ເຈົ້າກະ ເອົາ ຄືເຮົາບອກແຫຼະແມ່ທອງເອີຍ ຄັນນະ ມີຄອບຄົວກະຕ້ອງຄິດຄັກໆ ກັນແຫຼະ ເລື່ອງລູກເລື່ອງເຕົ້າກະຫຼາຍເນາະ. ອຸ້ຍໆ ເອົາ ຖືວ່າເຮົາຊິຫາເງິນໃຫ້ເພິ່ນກ່ອນພີ່ນ້ອງເອີຍ. ມື້ນີ້ກໍຊິຖົມລຳອີກໜຶ່ງຈູດ. ມັນຢາກບາງ. ໃຜນອນເຝົ້າຫະ? ລາວບໍ? ແມ່ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 738,000 ພີ່ນ້ອງເອີຍເນາະ. ເດີ ຫາເງິນກ່ອນ. ເອົາຊະເນາະ 738,000 ເດີແມ່ທອງເດີ 738 ກະມັນກະຍັງມີເສດໆຢູ່ເນາະ ກະຊິຮອດ 50 ເລີຍກະໄດ້ເນາະ ເພາະວ່າເຈົ້າມີເງິນທອນຢູ່ບໍ່? ມາບໍ່ມີກະ ມັນກະລື່ນໄປ 10 20 ພັນໜຶ່ງເນາະ ກະເງິນໃນນີ້ແຫຼະເນາະ. 750,000 ນັບເບິ່ງດູ 750,000 ເນາະ. ໂດຍ ຊື້ແນວແຊບໆໃຫ້ລູກກິນແດ່ເດີ ໄດ້ເງິນແລ້ວເດີ. ໂດຍ ເພິ່ນກະວ່າອີ່ຕົນລູກໆເຈົ້າຫຼາຍຄົນ. ໂດຍ ຄືເຮົາວ່າແຫຼະ ຄັນວ່າຄິດຄັກໆ ຄັນຊິວ່າມີຄອບຄົວກັນເດີ ໂດຍວ່າ ເຂົາຮັກເຮົາບໍ່ ຫຼືວ່າຮັກເຮົາສະເພາະເຮົາ ຫຼືວ່າໃຫ້ເຂົາຮັກຄອບຄົວເຮົານຳ. ແຕ່ຖ້າວ່າອັນເຂົາມີລູກມີເມຍກໍສຶກສາເບິ່ງກ່ອນເດີ. ຢ່າງໜ້ອຍ ໂອ້ ເປັນນ້ອຍເຂົາໄດ໋ນີ້ເນາະພີ່ນ້ອງ ນ້ຳຕາເມຍນ້ອຍບໍ່ໄດ້ເດ້. ເອົາ ເຄີຍໄດ້ຍິນຢູ່ບໍ່ເພງນ້ຳຕາເມຍນ້ອຍຫະ? ເອົ້າ ເຂົາເຈົ້າຮ້ອງ ເອົ້າ ເວົ້າເພິ່ນຫົວບັດນີ້. ເອົ້າ ຫົວຊະກໍເຮົາກໍໄດ້ ເວົ້າເລື່ອງເພງນ້ຳຕາເມຍນ້ອຍບັດໄຫ້ ເອົ້າ ຫົວບັດນີ້. ເອົາ ຈັກໜ້ອຍເປັນຄືເພງໄດ໋ແມ່ທອງເອີຍເນາະ. ເອົາ ຝາກໃຫ້ເຈົ້າ ຂອບບຸນຂອບຄຸນທາງແມ່ວົງເດີ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ແມ່ວົງກັບແມ່ນ້ອງເນາະ. ຝາກຂອບບຸນຂອບຄຸນເພິ່ນແດ່. ໂດຍ ຂອບບຸນຂອບຄຸນເດີ ແມ່ວົງທີ່ອັນກັບແມ່ນ້ອງ. ໂດຍ ທີ່ຝາກເງິນມາໃຫ້ນ້ອງແລ້ວ ກໍຂໍໃຫ້ຢູ່ມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ຂໍສິ່ງໃດຂໍໃຫ້ສິ່ງນັ້ນເດີ ສາທຸ. ໂດຍ ສາທຸ. ເອົາຊະເນາະ ເມືອບໍ່ບັດນີ້? ໂດຍ ເມືອແລ້ວເນາະ ເມືອຍັງຊິຖົມຖ່ານອີກ. ໂອ້ ເອົາຊະເນາະ. ໂດຍ ສະບາຍດີເດີ. ສະບາຍດີ. ໂດຍ. ເອົາຊະ ເມືອກໍເມືອຊະເນາະ. ຢ່າລືມຊື້ສະໄລເດີ ຊື້ສະໄລນີ້ເດີ ຊື້ສະໄລມາລ້າງຖ້ວຍ ກໍສະໄລຫັ້ນນະ ຍັງບໍ່ລືມຢູ່ເນາະ. ໂຢ ຢ່າລືມເນາະ. ມ່ວນ ມື້ຄືນກິນຢູ່. ເອົາຊະ ຄັນວ່າຟ້າວກະເນາະ ວານກໍເຂົ້າຖົມທ່ານຊອຍກະຊື້ສູ່ເຂົາກິນ ມື້ວານນີ້ກໍໄດ້. ເອີ ແນວມັນແຫຼະເນາະ ເວົ້າ ເຮັດວຽກເມື່ອຍກໍຕ້ອງກິນແນວແຊບແຫຼະວ່າເນາະ ຍາມມີກໍໄດ້. ເດັກນ້ອຍຢູ່ເຮືອນບໍ? ແມ່ນ. ໂອເຄຊະ ໂດຍ ຂອບໃຈຫຼາຍໆເດີທີ່ເສຍສະຫຼະມາ ເຮົາກໍບໍ່ໄດ້ໄປ ກໍເລີຍວ່າໃຫ້ຜູ້ວົງເພິ່ນໂທຫາເຈົ້າ. ໂດຍເນາະ ເອົາ ຈັ່ງໃດກໍຂອບບຸນຂອບຄຸນທາງແມ່ວົງເດີເນາະ ກັບແມ່ນ້ອງ ພີ່ນ້ອງເອີຍ ເພິ່ນຝາກເງິນມາໃຫ້ ຝາກໃຫ້ແບ່ງແມ່ທອງແດ່ ຜູ້ວົງແດ່ ແລ້ວກໍນ້ອງວັນ ນ້ອງເກັ່ງ ນ້ອງລາຕີ ພີ່ນ້ອງເອີຍ ຫຼາຍທ່ານຫານກັນເນາະ ເງິນ 150 ຢູໂຣ ພີ່ນ້ອງເອີຍ ທີ່ວ່າແບ່ງມື້ນັ້ນແຫຼະເນາະ ກໍເລີຍວ່າໃຫ້ຄົບທຸກຄົນແລ້ວ ບັດນີ້ເນາະ ຂອບບຸນຂອບຄຸນ ຂໍໃຫ້ແມ່ວົງ ແລະກະແມ່ນ້ອງພົບພໍ້ແຕ່ສິ່ງດີໆເຂົ້າມາ ພີ່ນ້ອງເອີຍ. ຖ້າບ່າວພາມີເວົ້າຜິດພາດເນາະ ກໍຕ້ອງຂໍກາບຂໍໂທດຂໍອະໄພ ສິ່ງທີ່ເວົ້າໄປທຸກສິ່ງທຸກຢ່າງເນາະ ພີ່ນ້ອງເນາະ ກໍຄືຄຳແນະນຳຈາກໃຈບ່າວພາມີ ແລະກະຈາກຄົນທີ່ວ່າຮັກແພງເນາະ ພີ່ນ້ອງເຊື່ອບໍ່? ຖ້າວ່າບໍ່ຮັກບໍ່ແພງນີ້ ຄືຈະບໍ່ບອກພີ່ນ້ອງ ຈະຍົວະເຮັດໃນສິ່ງທີ່ວ່າມັນບໍ່ດີເນາະ ພີ່ນ້ອງເນາະ. ເອົາເນາະ ຖ້າສົມມຸດບ່າວພາມີຖ່າຍຄລິບເວົ້າຫຼັງກ້ອງ FC ກໍຊິວ່າບ່າວພາມີນີ້ບໍ່ເຄີຍບອກ ແລະກໍບໍ່ຫວັງດີຕໍ່ໝູ່ເນາະ ຫັ້ນແຫຼະ. ສະນັ້ນ ຄອມເມັນອັນໃດທີ່ວ່າບໍ່ດີເນາະ ອັນໃດທີ່ເພິ່ນແນະນຳໃນສິ່ງດີໆ ພີ່ນ້ອງເອີຍ ແນະນຳຢາກໃຫ້ເຮົາມີຢູ່ມີກິນ ເຮົາກໍປັບປຸງໄປໃຊ້. ບ່າວພາມີກໍບໍ່ໄດ້ຄິດເນາະ ພີ່ນ້ອງ ວ່າຄອມເມັນທີ່ເພິ່ນຄອມເມັນແຫຼະ ແຕ່ລະຄອມເມັນ ເຮົາກໍໄປປັບປຸງ ພີ່ນ້ອງເອີຍ ວ່າເຮົາຊິເຮັດໄດ້ຄືເພິ່ນບໍ່ຫັ້ນນະ. ເຖິງວ່າຈະເຮົາເຮັດບໍ່ໄດ້ ເຮົາກໍພະຍາຍາມໃຫ້ມັນໄດ້ຕາມທີ່ເພິ່ນບອກເນາະ. ປຽບສະເໝືອນ FC ທຸກທ່ານກະສ່ຳພໍ່ແມ່ບ່າວພາມີໄດ໋ ພີ່ນ້ອງເອີຍເນາະ ທີ່ວ່າເພິ່ນເຄີຍແນະນຳ ແລະ ໃຫ້ກຳລັງໃຈ ແລະ ກະຊິແນະນຳໃນສິ່ງທີ່ວ່າມັນດີ ເຮົາກໍປັບປຸງໄປໃຊ້ ພີ່ນ້ອງເອີຍ. ລຳພັງແຕ່ເຮົາ ເຮົາກໍບໍ່ຮູ້ເນາະ ຄືຢ່າງເຊັ່ນເຮັດເຮືອນເຮັດຫຍັງຫັ້ນແຫຼະ ໂຕໃດບໍ່ຈົບບໍ່ງາມ ເຮົາກໍຕ້ອງຖາມ FC ວ່າອອກແບບແບບຊັ້ນແບບຊີ້ ພີ່ນ້ອງເອີຍ. ຄືການກະທຳອີ່ຫຍັງຂອງເຮົາ ຄືກໍແລ້ວແຕ່ ຄືເຮົາເຮັດອີ່ຫຍັງໄປ ເຮົາກໍຂໍຄຳແນະນຳຈາກ FC ເພາະວ່າເຮົາຫາກິນໃນໂລກໂຊຊຽວ ພີ່ນ້ອງເນາະ ຢາກໃຫ້ເຂົ້າໃຈນຳກັນເນາະ. ໂດຍ ໄປ ສຳລັບຄລິບນີ້ ພີ່ນ້ອງເອີຍ ໄປແລ້ວເນາະ ຂອບບຸນຂອບຄຸນ ຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເນາະ ເວົ້າຜິດພາດປະການໃດກໍຕ້ອງຂໍກາບຂໍໂທດຂໍອະໄພເດີ ພີ່ນ້ອງເດີເນາະ. ໄປ ສຳລັບມື້ນີ້ ສະບາຍດີ.